ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູ່ກິນຖິ່ນລາວເນາະທຸກຄົນເນາະ. ຫ່າງຫາຍກັນໄປດົນ ມື້ນີ້ກໍບໍ່ມີຫຍັງຫຼາຍເນາະ ມາຖ່າຍຄລິບເບິ່ງບັນຍາກາດສວນເນາະ ໃຫ້ເບິ່ງ ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ບັນຍາກາດເນາະ. ບໍ່ໄດ້ອັດຄລິບດົນແລ້ວເນາະ ຊ່ວງນີ້ກໍວ່າງຈາກວຽກປະຈຳເນາະທຸກຄົນເນາະ ມາເຮັດວຽກເສີມ ປູກຜັກ ເບິ່ງບັນຍາກາດສວນນຳກັນເນາະ. ຕອນນີ້ກໍຊິເຂົ້າຊ່ວງລະດູຝົນແລ້ວທຸກຄົນເອີຍເນາະ ກຽມເອົາຜ້າຢາງຂຶ້ນເນາະ ເຮືອນຮົ່ມຂຶ້ນ. ອັນນີ້ກໍມື້ວານນີ້ກໍກຽມໄມ້ກຽມຫຍັງ ມັດໄມ້ມັດຫຍັງ ໄມ້ເສີມໄມ້ໃສ່ເນາະ ເພາະວ່າມັນກະຢາກໂດກແຫຼະທຸກຄົນເອີຍເນາະ ເພາະວ່າເຮົາເອົາຮື້ຜ້າຢາງອອກ ມັນຖືກຝົນຫຼາຍຫ່າ ແລ້ວກະຢາກໂດກແຫຼະ ເຮົາກໍເລີຍເສີມໄມ້ໃສ່. ມື້ນີ້ກໍຊິເອົາຜ້າຢາງຂຶ້ນເນາະທຸກຄົນເນາະ. ເບິ່ງບັນຍາກາດສວນຂອງເຮົາກະຊິປະມານນີ້ເນາະທຸກຄົນເນາະ. ສະຫຼັດກຳລັງຂຶ້ນທຸກຄົນເອີຍ. ຖ້າມີເຟືອງລະ ມີເຟືອງຫຼາຍນີ້ໃສ່ເຟືອງເອົາທຸກຄົນເອີຍເນາະ ໃສ່ເຟືອງເອົາ ເພາະວ່າປູກໃສ່ເຟືອງໃນຍາມຝົນນີ້ໄດ້ເລື່ອງ. ທົດລອງເບິ່ງແລ້ວທຸກຄົນເນາະ ບໍ່ຈຳເປັນມີເຮືອນຮົ່ມກໍໄດ້ ໃສ່ເຟືອງເນາະ. ແຕ່ເຟືອງເຮົາກໍບໍ່ຫຼາຍ ໃສ່ແພງໄວ້ໃສ່ໜານຢູ່ນອກເນາະທຸກຄົນເນາະ ບໍ່ໄດ້ໃສ່ເຟືອງຫຼາຍ. ກຳລັງງາມທຸກຄົນເອີຍເນາະ ປູກໃສ່ເຟືອງເດີທຸກຄົນເດີ ອັນນີ້ເດີ ປູກໃສ່ເຟືອງ ແລະ ໜານຍາວພຸ້ນແຫຼະເນາະ ສາມສີ່ໜານ. ເຂົ້າຊ່ວງລະດູຝົນແລ້ວ ເອົາໃສ່ເຟືອງເອົາ. ໃສ່ເຟືອງນີ້ມີປະໂຫຍດຫຼາຍ ເພາະວ່າເວລາຝົນຕົກນະ ຂີ້ດິນເນາະ ຂີ້ດິນຈາກນ້ຳຝົນນັ້ນ ເວລາຝົນຕົກມັນຈະຟົ້ງຂຶ້ນຕິດກັບຕົ້ນເນາະ ຕິດກັບຕົ້ນຜັກຕົ້ນຫຍັງ ຕູບຕົ້ນຜັກມັນຈະບໍ່ງາມເນາະທຸກຄົນເນາະ. ເຮົາໃສ່ເຟືອງນີ້ ຍາມຝົນນີ້ໄດ້ເລື່ອງ ໂອເຄເນາະ. ເນາະ ອັນນັ້ນກະສອງສາມໜານສະຫຼັດໂຊນນີ້ ແຕ່ໜານນີ້ກະຊິຕັດມື້ແລງນີ້ເນາະ. ນັ້ນກະເປັນຜັກອີ່ຕູ່ເນາະທຸກຄົນເນາະ ຜັກອີ່ຕູ່ສາມສີ່ໜານເນາະ ຊິປະມານນີ້ເນາະ. ເຮືອນຮົ່ມ ໃກ້ຊິເອົາເຮືອນຮົ່ມຂຶ້ນແລ້ວທຸກຄົນເອີຍເນາະ. ອັນນີ້ກະຕັດໄປຮອບໜຶ່ງແລ້ວໄດ໋ນີ້ເນາະ ຜັກອັນນ່າ ຫອມລາບເນາະ ຫອມລາບ ສະລະແໜ່ຫອມລາບເນາະ ສອງໜານນັ້ນກະມື້ແລງນີ້ກະວ່າຊິຕັດໄປສົ່ງຕະຫຼາດຫອມລາບເນາະທຸກຄົນເນາະ. ເອົາ ດຽວເຮົາໄປເບິ່ງບົວລະພາກັນບັດນີ້ ມີໂຫລະພານຳໄດ໋ທຸກຄົນເອີຍ ໄປເບິ່ງໂຫລະພານຳກັນ. ຫອມລາບກໍກຳລັງງາມໆທຸກຄົນເອີຍ ຫອມລາບເນາະ ເບິ່ງໃກ້ໆເບິ່ງດູນີ້ ໃບກຳລັງງາມໆ ໃບຕັດສົ່ງຕະຫຼາດມື້ແລງເນາະ. ຜັກເຮົາກະຊິປະມານນີ້ເນາະ ເຮືອນຮົ່ມ ປີນີ້ຊິຂະຫຍາຍອອກອີກເດີ ຂະຫຍາຍເຮືອນຮົ່ມເນາະ ປີນີ້. ໂຕນີ້ເຮັດປີກາຍນີ້ ແລ້ວຊິເອົາຜ້າຢາງຂຶ້ນ ແລ້ວຊິຂະຫຍາຍອີກໂຮງໜຶ່ງເຮືອນໜຶ່ງເນາະທຸກຄົນເນາະ ຂະຫຍາຍຕື່ມ ເພາະວ່າທົດລອງມາປີນີ້ໄດ້ຜົນເນາະ. ນີ້ກໍເປັນຜັກບົ້ງເຮົາລົງໄດ້ 2 ອາທິດແລ້ວເນາະ ຕອນນີ້ຄິດວ່າ 2 ອາທິດແລ້ວປະມານນີ້ເນາະ ກຳລັງງາມທຸກຄົນເອີຍ. ມາເບິ່ງໂຫລະພາກັນບັດນີ້ນະ ໂຫລະພາ ຫຼືວ່າບົວລະພາເນາະ ພາສາລາວ ບົວລະພາ. ເອີຍ ໂຫລະພາເຮົາກະ ໂອ້ ພຸ້ນແຫຼະ ຈຳພຸ້ນແຫຼະ ເບິ່ງໃກ້ໆເບິ່ງດູນີ້ ໃບນີ້ ໂອ້ ກຳລັງງາມທຸກຄົນເອີຍ. ຕັດສົ່ງແມ່ຄ້າມື້ແລງນະ ໄປຕະຫຼາດມື້ແລງ. ກຳລັງງາມໆນີ້ເນາະ ເບິ່ງໃກ້ໆເບິ່ງດູນີ້ເນາະ ພຸ້ນແຫຼະ ໜານພຸ້ນແຫຼະ ຈຳ ເກືອບຈຳກຳແພງພຸ້ນແຫຼະເນາະ ໜານເນາະ ຍາວ. ກຳລັງຫວ່ານແກ່ນທຸກຄົນເອີຍເນາະ ຫວ່ານແກ່ນວ່າຊິຂະຫຍາຍອອກໄປ ເຮັດຕື່ມອີກ ໂອ້ ຫຼາຍໜານເນາະ ວ່າຊິໃຊ້ລະບົບນ້ຳ ປີຊິມານີ້ເນາະ ຕົກແລ້ງຊິມານີ້ ວິດຊ່ວງຝົນນີ້ກໍວ່າຊິໃຊ້ລະບົບນ້ຳ ຊິເຮັດອັນນ່າ ໜານໂຫລະພາຕື່ມ ຜັກຂາວທອງຕື່ມ ແລ້ວກໍອີ່ຕູ່ຕື່ມພຸ້ນແຫຼະ ຈົນເກືອບຈຳກຳແພງພຸ້ນແຫຼະເນາະ. ຊິໃຊ້ລະບົບນ້ຳທຸກຄົນເອີຍ ເພາະວ່າເຮົາຫົດຫຼາຍກໍບໍ່ໄຫວເນາະ ມັນຫຼາຍໂພດ ໃຊ້ລະບົບນ້ຳ ລະບົບສະປຣິງເກີເປີດເອົາເນາະທຸກຄົນເນາະ. ຊ່ວຍເນາະ ໂຕໃດທີ່ເຮົາຫົດໄດ້ເຮົາກໍຫົດເນາະ ໂຕໃດທີ່ວ່າເຮົາຫົດບໍ່ໄຫວກໍໃຊ້ນ້ຳ ລະບົບນ້ຳເນາະ. ນີ້ເນາະ ສວນເຮົາກໍສະຫຼັດເນາະ ສະຫຼັດສອງໜານ ໃກ້ຊິເປັນຕັດແລ້ວທຸກຄົນເອີຍ. ມື້ແລງນີ້ຄິດວ່າຊິເອົາຜ້າຢາງຂຶ້ນ ເອົາຜ້າຢາງຂຶ້ນ ແລ້ວກະຊິລົງຫອມປ້ອມ ລົງຜັກກາດຕື່ມເນາະ ແລ້ວກະຊິຫວ່ານແກ່ນສະຫຼັດໄວ້ເນາະທຸກຄົນເນາະ. ນີ້ກະຊິປະມານນີ້ ສວນຂອງເຮົາເນາະ ອັບເດດສວນຂອງເຮົາໃຫ້ເບິ່ງ ບໍ່ໄດ້ໄປໃສທຸກຄົນເອີຍ ຊ່ວງນີ້ຢູ່ນຳໄຮ່ນຳສວນນີ້ແຫຼະເນາະ ບັນຍາກາດ ເນາະ ບໍ່ໄດ້ໄປຫາຢູ່ຫາກິນໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຈັກມື້ຊິໄປຕໍ່ນົກຂຸມທຸກຄົນເອີຍເນາະ ຊິມີຄລິບໃຫ້ເບິ່ງ. ດຽວອົດໃຈລໍເອົາຄລິບຕໍ່ນົກຂຸມເນາະ ອີກປະມານມື້ສອງມື້ ຄືວ່າວ່າງຊິໄປເນາະ. ນານເຮົາກໍລຽນຈົນຈຳພຸ້ນແຫຼະເນາະທຸກຄົນເນາະ. ໂອ້ ບັນຍາກາດຍາມເຊົ້າໆ ດຽວນີ້ກໍປະມານ 7 ໂມງເຄິ່ງທຸກຄົນເອີຍເນາະ ກຽມຊິເຂົ້າ 8 ໂມງນີ້ເນາະ. ຂະຫຍາຍອອກມາ ຫາກໍໄດ້ສອງໜານ ສອງໜານແລ້ວພັດຫວ່ານແກ່ນໄວ້ເນາະ ຫວ່ານແກ່ນໄວ້ແລ້ວຊິຂະຫຍາຍອອກພຸ້ນແຫຼະ ຈົນຈຳພຸ້ນແຫຼະເນາະ ເຮັດເພີ່ມເນາະ ໃຫ້ມັນໄດ້ຂາຍຕະຫຼອດ ສ້າງເສດຖະກິດຄອບຄົວທຸກຄົນເອີຍເນາະ. ຊ່ວງນີ້ກໍບໍ່ໄດ້ໄປໃສ ເຮັດນຳຮົ້ວນຳສວນ ວຽກປະຈຳກໍພັກ. ນີ້ ບົວລະພາກຳລັງງາມໆ ທຸກຄົນເອີຍ. ໂອ້ ເຮັດເປັນໜານເດີທຸກຄົນເດີ ເປັນໜານງາມ. ຊ່ວງນີ້ງາມເດ້ບົວລະພານະເນາະ ຊ່ວງລະດູຝົນນີ້ງາມ ງາມຫຼາຍ. ໂຕນີ້ກະແຜນເນາະ ແຜນວ່າຊິເຮັດເຮືອນຮົ່ມ ເຮັດເຮືອນຮົ່ມອີກສາມໜານທຸກຄົນເດ້ເນາະ. ແຕ່ວ່າລົງແກ່ນໄວ້ແລ້ວເດ້ ລົງແກ່ນອັນຜັກກາດເນາະ ໂຕທີ່ເຟືອງປົກຫັ້ນ ແຕ່ໂຕນີ້ກໍລົງຜັກກາດຄືກັນ. ແລ້ວກະໜານນີ້ກໍຄືວ່າຊິລົງຫອມປ້ອມເນາະ ແຕ່ວ່າຖ້າເອົາໂຄງຂຶ້ນກ່ອນເນາະ ເອົາໂຄງຂຶ້ນ ເອົາຜ້າຢາງຂຶ້ນ ແລ້ວຈັ່ງລົງຫອມປ້ອມເນາະທຸກຄົນເນາະ. ອັນນີ້ກະແຜນວ່າຊິເຮັດເນາະ ແຕ່ວ່າຜູ້ໃດເອົາອັນຜ້າຢາງຂຶ້ນໂຕປີກາຍນີ້ກ່ອນເນາະ ແລະປີໂຕນີ້ຈັ່ງຊິຂຸດເນາະ ຂຸດຝັງເສົາອີ່ຫຍັງ ແລ້ວກໍຕີໂຄງ ເອົາໄມ້ສັງໄພເຮັດຄືເກົ່າເນາະທຸກຄົນເນາະ ປະຢັດງົບເນາະ. ໃສ່ຜ້າຢາງເກົ່າປີກາຍນີ້ສາມໜານ ປູກຫອມປ້ອມທຸກຄົນເອີຍ ເປັນລາຄາຊ່ວງນີ້. ບັນຍາກາດກໍຊິປະມານນີ້ແຫຼະ ສວນຂອງເຮົາເນາະທຸກຄົນເນາະ. ເນາະ ອັນນັ້ນກໍເປັນໂຫລະພາໄດ໋ນັ້ນນະ ໂຫລະພາໄດ໋ເນາະທຸກຄົນເນາະ ຂຽວຍາມນີ້ນະເນາະ. ໂອເຄເນາະ ກໍຊິປະມານນີ້ ຖ່າຍຄລິບໃຫ້ເບິ່ງ ດຽວມື້ແລງຈັ່ງໄປຕໍ່ຄລິບຕັດຜັກສົ່ງຕະຫຼາດເນາະ ໄປເບິ່ງວ່າເຮົາຊິຕັດຜັກຫຍັງແດ່ມື້ແລງນີ້ເນາະ. ບັນຍາກາດກໍຊ່ວງນີ້ກໍບໍ່ໄດ້ເຮັດຄລິບຫາຢູ່ຫາກິນທຸກຄົນເອີຍ ກໍຊິມີຄລິບແຕ່ຮົ້ວແຕ່ສວນນີ້ແຫຼະ ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ບັນຍາກາດເນາະ. ຝາກຕິດຕາມກັນແດ່ເດີ ລືມກັນແລ້ວບໍ່ ຢູ່ກິນຖິ່ນລາວນີ້ ບໍ່ໄດ້ອັດຄລິບດົນແລ້ວນີ້ເນາະ ຍັງຢູ່ຄືເກົ່າເດີເນາະ. ດຽວ ກິນຫຍັງລູກ? ກິນຕັບໜູ. ນີ້ເນາະ ຜັກໂຫລະພາເຮົານີ້ກໍງາມໄດ໋ຢູ່ນີ້ທຸກຄົນ ເສຍຫຍ້າ ກຳລັງໃສ່ຝຸ່ນເນາະ. ໄປຈິບກາເຟກ່ອນເນາະ ຈິບກາເຟ ກິນກາເຟກ່ອນ ແລ້ວຈຶ່ງເຂົ້າວຽກເນາະທຸກຄົນເນາະ. ນີ້ເນາະ ໂອ້ ວຽກຫຼາຍມື້ນີ້ນະ ຍັງວຽກເອົາຜ້າຢາງຂຶ້ນ ຍັງວຽກຕຽມໜານພວນດິນ ກຽມຊິລົງຜັກເນາະທຸກຄົນເນາະ ເພີ່ມພູນຊ່ວງລະດູຜັກແລ້ງ ລະດູຜັກຍາມຝົນເນາະ ລະດູຜັກແລ້ງ ບໍ່ໄດ້ໄປວຽກປະຈຳ. ປີຊິມານີ້ ໂອ້ ຂຸດບໍ່ຢາກໄຫວແລ້ວທຸກຄົນເອີຍ. ປີຊິມານີ້ວ່າຊິຊື້ຈັກປັ່ນມາຈັກເຄື່ອງໜຶ່ງເນາະ ເພື່ອທຶນແຮງຂອງເຮົາເນາະທຸກຄົນເນາະ. ກິນກາເຟແລ້ວກໍເຂົ້າວຽກເນາະ ວຽກກໍຍັງຫຼາຍຢູ່ນີ້. ໂອ້ຍ ຊິກະເກັບລາຍລະອຽດບ່ອນທີ່ວ່າໄມ້ທີ່ມັນບໍ່ທັນໄດ້ອັນ ເຮົາມັດປີກາຍນີ້ ມັນບາງເທື່ອລວດມັນຫຼຸດອີ່ຫຍັງຕ່າງໆ ແລ້ວມັນມ້ຽນໃຫ້ຄວາມລະອຽດກ່ອນ ແລ້ວຈຶ່ງເອົາຜ້າຢາງຂຶ້ນ ບໍ່ຊັ້ນມັນຊິຂາດໄດ໋ທຸກຄົນເອີຍເນາະ. ຜ້າຢາງຕົວນີ້ກໍຊິເອົາຕົວໃໝ່ໃສ່ ສັ່ງຕົວໃໝ່ມາເນາະ ແລ້ວຕົວເກົ່າລະຊິໄປໃສ່ໜານອັນທີ່ແຜນວ່າຊິເຮັດຫັ້ນ ສາມໜານຫັ້ນເນາະທຸກຄົນເນາະ. ກິນກາເຟ ກິນກາເຟແລ້ວກະເຂົ້າວຽກ ເຂົ້າເຊົ້ານີ້ຄືຊິບໍ່ທັນໄດ້ກິນດອກ ກິນກາເຟກ່ອນ ກິນກາເຟ. ບັນຍາກາດຫຼັງສວນຜັກທຸກຄົນເອີຍ ຫ່າງຫາຍກັນໄປແລ້ວເນາະ. ໂອ້ຍ ດົນແລ້ວບໍ່ໄດ້ອັດຄລິບນີ້. ຕໍ່ໄປນີ້ຊິມີຄລິບໃຫ້ເບິ່ງເລື້ອຍໆເດີ ບັດນີ້ເດີ ຊິຕັ້ງໃຈເຮັດແລ້ວບັດນີ້. ຄລິບກໍບໍ່ໄດ້ຄ່ອຍໄດ້ລົງ ບໍ່ມີເວລາທຸກຄົນ. ໂອ້ຍ ຍາກນຳລູກນຳເຕົ້າ. ກາເຟແຊບໆ ກາເຟລາວ ກາເຟດາວ ກາເຟລາວ. ບັນຍາກາດແດດກຳລັງເລີ່ມອອກໄດ໋ທຸກຄົນເອີຍ. ມື້ນີ້ກໍ ໂອ້ ສອງສາມມື້ຜ່ານມາແລ້ວແມ່ນຝົນລິນ ຝົນຕົກເນາະ ຝົນຕົກ ກໍຝົນປ່ອຍໆ ກໍບໍ່ແຮງດອກທຸກຄົນ. ມື້ນີ້ພັດ ໂອ້ ແດດແຕ່ເຊົ້າ ມື້ນີ້ຄືຊິຮ້ອນຫຼາຍມື້ນີ້. ເຊົ້າ ມາ ແຊບໆ. ຄັກ ເຂັ້ມຂຸ້ນດີ. ຄັກ. ໄປຫາປາກໍບໍ່ໄດ້ທຸກຄົນ ໃນຊ່ວງນີ້ ນ້ຳໂຍບລະປາລົງນຳນ້ຳ. ຫາປາກະໄປມື້ໝານກະໄດ້ຢູ່ ແຕ່ວ່າ ໂອ້ ຊ່ວງນີ້ມັນນ້ຳໂຍບຫຼາຍແລ້ວ ປາລົງລຸ່ມຫຼາຍແລ້ວ ບໍ່ໄດ້ທຸກຄົນ ຫາປາ. ດຽວຊິໄປຕໍ່ນົກຄຸມໃຫ້ເບິ່ງເນາະ ຈັກຄລິບ ຊອກນົກຄຸມມາລາບຈັກມື້ຈັກໃດ. ຊ່ວງນີ້ກະນົກຄຸມກຳລັງຫ້າວ ຝົນຕົກໃໝ່. ຄັກ ກາງຈອກ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຖ່າຍບັນຍາກາດສວນໃຫ້ເບິ່ງເນາະ ມາພົບປະ FC ທຸກຄົນ. ໄວ້ຄລິບຕໍ່ໄປຈັ່ງຖ່າຍບັນຍາກາດການຕັດຜັກສົ່ງຕະຫຼາດໃຫ້ເບິ່ງເນາະທຸກຄົນເນາະ. ນີ້ກະກັບມາເນາະ ມາເຮັດຄລິບ ຕໍ່ໄປກະຊິພະຍາຍາມເຮັດຄລິບໃຫ້ມັນໄດ້ຫຼາຍໆເນາະ ຊິເຮັດຄລິບລົງເດີທຸກຄົນເດີ ຕໍ່ໄປນີ້ເນາະ ມີເວລາຫຼາຍແລ້ວເນາະ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຄືເກົ່າເດີ ຊ່ອງຢູ່ກິນຖິ່ນລາວທຸກຄົນ ຮັກແພງທຸກຄົນເດີເນາະ. ສຸກໝານລ່ຳລວຍ ຢ່າເຈັບຢ່າຈົນເດີ ສຸຂະພາບແຂງແຮງ ສະບາຍດີ.